ນ້ອງນັກຮຽນ ແລະ ປະຊາຊົນຄອບຄົວທຸກຍາກ ເມືອງຜາອຸດົມ ແຂວງບໍ່ແກ້ວ ໄດ້ຮັບເຄື່ອງຊ່ວຍເຫຼືອຈາກທີມງານເຮັດເພື່ອນ້ອງໃຫ້ມີຮອຍຍິ້ມ. ທ່ານ ກົງໄຊ ດາລາພອນ ຫົວໜ້າທີມງານເຮັດເພື່ອນ້ອງໃຫ້ມີຮອຍຍິ້ມ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ນຳເອົາເຄື່ອງນຸ່ງຫົ່ມ, ອຸປະກອນການຮຽນ, ເຄື່ອງຊ່ວຍເຫຼືອບັນເທົາທຸກມາມອບໃຫ້ນ້ອງນັກຮຽນ ໝວດໂຮງຮຽນປະຖົມສົມບູນບ້ານມົກສຸກ ແລະ ປະຊາຊົນຄອບຄົວທຸກຍາກ ເພື່ອເປັນການຊ່ວຍເຫຼືອນ້ອງນ້ອຍນັກຮຽນທີ່ຢູ່ຫ່າງໄກສອກຫຼີກ. ໃນນີ້ມີອຸປະກອນການຮຽນ ແລະ ອຸປະກອນກິລາຈຳນວນໜຶ່ງ, ທັງເປັນການຊ່ວຍເຫຼືອບັນເທົາທຸກໃຫ້ຄອບຄົວຜູ້ທຸກຍາກພາຍໃນບ້ານ ໃຫ້ມີກຳລັງໃຈໃນການສ້າງສາພັດທະນາຄອບຄົວໃຫ້ດີຂຶ້ນ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ປຶ້ມຂຽນ, ບິກ, ສໍດຳ, ບານເຕະ ແລະ ເຄື່ອງດື່ມຈຳນວນໜຶ່ງ. ມອບໃຫ້ນ້ອງນ້ອຍນັກຮຽນຈຳນວນ 140 ນ້ອງ ແລະ ຄູສອນ, ພ້ອມນັ້ນໄດ້ມອບເຄື່ອງນຸ່ງຫົ່ມເປັນເຄື່ອງຜູ້ໃຫຍ່ ແລະ ເດັກນ້ອຍຈຳນວນໜຶ່ງ ມອບໃຫ້ອົງການຈັດຕັ້ງບ້ານ ເພື່ອມອບຕໍ່ໃຫ້ຄອບຄົວຜູ້ທຸກຍາກພາຍໃນບ້ານຂອງຕົນ ຈຳນວນ 127 ຄອບຄົວ. ນອກນີ້ຍັງໄດ້ມອບເຄື່ອງນຸ່ງສຳລັບເດັກນ້ອຍອີກຈຳນວນໜຶ່ງໃຫ້ແກ່ໂຮງໝໍເມືອງຜາອຸດົມ ເພື່ອມອບຕໍ່ໃຫ້ຄອບຄົວຜູ້ທຸກຍາກທີ່ມາເກີດລູກຢູ່ໂຮງໝໍເມືອງ, ລວມມູນຄ່າທັງໝົດ 40 ລ້ານກີບ. ເຄື່ອງທີ່ນຳມາຊ່ວຍເຫຼືອຄັ້ງນີ້ ໄດ້ມາຈາກການລະດົມທຶນຂອງໝູ່ເພື່ອນຂອງທີມງານເຮັດເພື່ອນ້ອງໃຫ້ມີຮອຍຍິ້ມ ທີ່ທັງທີມງານຈາກເມືອງຫ້ວຍຊາຍ ແລະ ໝູ່ເພື່ອນ ພີ່ນ້ອງຮັກແພງທາງອຳເພີວຽງແກ່ນ ຈັງຫວັດຊຽງລາຍ ລາຊະອານາຈັກໄທ.